ທັງໝົດ 36 ລາຍການ. ສະເພາະກິດຈະກຳທີ່ຈະມາສະແດງໃຫ້ບັນດາທ່ານໄດ້ເບິ່ງໄດ້ຊົມກັນໃນມື້ນີ້ ແມ່ນມີທັງໝົດ 19 ລາຍການ ແລະ ມີຊ້າງເຂົ້າຮ່ວມສະແດງຈຳນວນ 19 ໂຕ ໃນຈຳນວນຊ້າງທັງໝົດ 69 ໂຕ. ສຳລັບປີນີ້ເປັນຄັ້ງທີ 12. Ladies and gentlemen, we're moving to the session of elephant performances on this ceremony of Elephant Festival 2018 and the Visit Laos Year. Actually, there are 36 programs for this year's festival, but for this morning would be 19 programs and 19 elephants will be involved out of the 69 that will be displaying such programs. ສຳລັບປີນີ້ເປັນຄັ້ງທີ 12 ໃນການຈັດງານມະຫະກັມບຸນຊ້າງປະຈຳປີ ແລະ ກໍຍິ່ງໃຫຍ່ກວ່າປີທີ່ຜ່ານມາ. ເອົາລະ ບັນດາທ່ານຜູ້ຊົມ, ພວກເຮົາຈະນຳພາພວກທ່ານມາຕິດຕາມຊົມລາຍການສະແດງກິດຈະກຳຂອງຊ້າງທີ່ມີລາຍການດັ່ງຕໍ່ໄປນີ້. ລາຍການທີໜຶ່ງ. ເຈົ້າ, ສຳລັບລາຍການທີໜຶ່ງນີ້ແມ່ນຊ້າງຄຳພູ ກຳລັງຄຳນັບແຂກເນາະ ມີຈຳນວນ 19 ໂຕ. Ladies and gentlemen, as you're all aware, this year's festival is ongoing to the 12th, which is more special than the previous years and for the training elephants. For the first program is the 19 of elephants will be paying a respect to the chairpersons and distinguished guests. ນາຍລຸກມາພີ້ ມາວາງນີ້. ສຳລັບລາຍການນີ້ນີ້ ຖືວ່າຊ້າງຄຳພູຂອງພວກເຮົາມີຈຳນວນຢູ່ 19 ໂຕນີ້ ກໍຖືວ່າໄດ້ຜ່ານການຝຶກແອບຝຶກຊ້ອມມາເປັນເວລາຍາວນານອັນພໍສົມຄວນ. ເຫັນບໍ່ ທີ່ພວກເຮົາໄດ້ເຫັນຢູ່ໃນປັດຈຸບັນນີ້ ການນັບທ່ານແຂກ ແລະ ທ່ານຜູ້ແທນ. ໄດ້ຖາມປາຍັງ. ຫ່າງຈາກລາຍການທີໜຶ່ງ ທີ່ຊ້າງຄຳພູຂອງພວກເຮົາໄດ້ຄຳນັບແຂກໄປເປັນທີ່ຮຽບຮ້ອຍແລ້ວນັ້ນ ພວກເຮົາຈະສືບຕໍ່ເປັນລາຍການທີສອງ. ສຳລັບລາຍການທີສອງ ແມ່ນລາຍການຊ້າງຄຳພູຈະມາຊັກທຸງຂຶ້ນສູ່ຍອດເສົາ ໃນຈຳນວນໜຶ່ງໂຕ ໃນເບີ 62 ຄືທ້າວພາຍຄຳມິ່ງ ອາຍຸ 8 ປີ ມາຈາກບ້ານນາເປືອຍ ເມືອງທົ່ງມີໄຊ ແຂວງໄຊຍະບູລີ. ດຽວຈະໄດ້ໃຫ້ພວກທ່ານຕິດຕາມຮັບຊົມ ເພາະວ່າທາງອະນຸກຳມະການຂອງເຮົາກຳລັງກະກຽມອຸປະກອນຢູ່. ສື່ມວນຊົນຫຍັບຕົວນີ້ເນາະ ເພາະວ່າກ້ອງຕົວນັ້ນບໍ່ເຮັດຫຍັງ ໃນຈຳນວນດົນ. Excellencies, after they pay the respect to the guests, the next performance is the 8 years old Phai Khamming elephant is going to hoist national flag. ບອກຊື່ນີ້ຫຍັບເຂົ້າໄປແລ້ວ ເຈົ້າກໍຕັ້ງກໍໄດ້ກອງໄປ ຫຍັບເຂົ້າໃນ ບອກສົດໃຫ້ປະເທດຈະງອນຢູ່ນີ້ນີ້. ພາຍຫຼັງທີ່ທາງອະນຸກຳມະການຂອງພວກເຮົາກະກຽມອຸປະກອນສຳເລັດແລ້ວ ແລ້ວພວກທ່ານກໍຈະໄດ້ຊົມກັນ ຄືເບີ 62 ທ້າວພາຍຄຳມິ່ງ ເປັນຊ້າງທີ່ຄຳພູ ທີ່ມີຄວາມຮູ້ສຶກເນາະ ທີ່ພວກທ່ານຈະໄດ້ເຫັນຕໍ່ໄປນີ້ແຫຼະວ່າມັນມີຄວາມຮູ້ສຶກໃດໆເນາະ ຜ່ານການຝຶກຊ້ອມມາແລ້ວນັ້ນ ສຸດທ້າຍຄືບໍ່ມາພີ້ເລີຍ ມັນມີຄວາມຮູ້ສຶກເໝືອນກັບຄົນເຮົານີ້ແຫຼະເນາະ ຕຽມຕົວຊັກທຸງຂຶ້ນສູ່ຍອດເສົາ. ໂອ້ ນັ້ນແຫຼະ ມັນນະ ນ້ຳຍາວ ຈັກວ່ານະ ສະຫຼຸບແຕ່ສະ ສະຫຼຸບ ຂອງດີໆ ພວກເຮົາໄດ້ອົດໃຈລໍໜ້ອຍໜຶ່ງ ບັນດາທ່ານຜູ້ຊົມເຮົາເນາະ. ຫຼາຍຄົນຊິໄດ້ເບິ່ງນຳຂ້ອຍບັດນີ້. ຢືນຢ່າຕຳອັນນັ້ນເພິ່ນເດີ. ເຮີ້ຍ 80 ປາຍຄົນເດ້ ມຸກດາຢູ່ຫັ້ນແລ້ວ. ຢູ່ນັ້ນນຳ ອັນນີ້ອອກມາແລ້ວບໍ່ເຫັນຄົນເລີຍ. 15 ຈ້ານ. ໂອ້ຍ ໂອ້ຍ ເອົ້າ ພໍ່ມີແຮງ ໄອ້ 8 ປີ ຈະຕຳອັນນັ້ນເດີ ຈະຕຳ. ພໍ່ເພິ່ນກໍຢູ່ໄດ້ແທ້ເນາະ. ທີ່ທ່ານຜູ້ຊົມຂອງພວກເຮົາກຳລັງຕິດຕາມຊົມຢູ່ໃນປັດຈຸບັນນີ້ ເຮົາກໍເຫັນແລ້ວວ່າຊ້າງຕົວໜຶ່ງເປັນຊ້າງທີ່ພິເສດທີ່ສຸດນະ ກໍໝາຍຄວາມວ່າຊ້າງເຜືອກ ເປັນຊ້າງຄ້ຳສະເພາະ. ເອົາ ເດີນທາງອອກມາແລ້ວ ສຳລັບຊ້າງຄຳຮູ້ທີ່ຈະມາຊັກທຸງຂຶ້ນສູ່ຍອດເສົາ ເຊິ່ງເປັນທ້າວພາຍຄຳມິ່ງ ອາຍຸ 8 ປີ ເບີ 62 ໂຕນີ້ໃນກູຂີ້ນະ ຈາກບ້ານນາເປືອຍ ເມືອງທົ່ງພິໄສ ແຂວງໄຊຍະບູລີ. ຄຳຮູ້ກໍໝູ່ເລີຍນະ. ໂອ້ ເພຍໜ້າບ່ອນເພິ່ນໂຄສະນາ ເພຍ ຂ່າວເພຍ ເຫັນແລ້ວ. ເລີ່ມຕົ້ນແລ້ວ ແຕ່ວ່າພວກເຮົາຈະບໍ່ມີເພງຊາດ. ອັນນີ້ເປັນການສະແດງສິລະປະນະ ຫຼືວ່າເປັນການສະແດງກິດຈະກຳນະ. ພວກເຮົາຕິດຕາມໂດຍທີ່ແບບລັກສະນະທີ່ວ່າເບິ່ງແລ້ວກໍເປັນໜ້າອັດສະຈັນ. ຂຶ້ນສູ່ຍອດເສົາເປັນທີ່ລະອຽດຮຽບຮ້ອຍນະ ແລະ ລາຍການທີສາມ ລາຍການຕໍ່ໄປຄື. ເຈົ້າ ສຳລັບລາຍການທີສາມ ທ່ານຈະໄດ້ຮັບຊົມກ່ຽວກັບກິດຈະກຳຊ້າງມອບສໍ້ດອກໄມ້ໃຫ້ຄະນະປະທານ ມີຈຳນວນເຈັດໂຕ ຄື ນຳເບີ 60 ນາງຄຳວົງ ອາຍຸ 7 ປີ ມາຈາກບ້ານທາດ ເມືອງທົ່ງພິໄສ ແລະ ນຳເບີ 61 ນາງມຸກດາວັນ ອາຍຸ 6 ປີ ມາຈາກບ້ານນາມົນ ເມືອງທົ່ງພິໄສ ແລະ ນຳເບີ 62 ທ້າວພາຍຄຳມິ່ງ ອາຍຸ 8 ປີ ມາຈາກບ້ານນາເປືອຍ ເມືອງທົ່ງພິໄສ, ນຳເບີ 63 ທ້າວດໍຄູນເມືອງ ອາຍຸ 5 ປີ ມາຈາກບ້ານທາດ ເມືອງທົ່ງພິໄສ ແລະ ນຳເບີ 64 ນາງບົວສີ ອາຍຸ 4 ປີ ມາຈາກບ້ານນາມົນ ເມືອງທົ່ງພິໄສ ແລະ ນຳເບີ 65 ນາງເອລາວັນ ອາຍຸ 3 ປີ ມາຈາກບໍລິສັດຈຳປາ. ເອລາວັນ. ແລະ ນຳເບີ 66 ທ້າວພາຍບຸນໂຮມ ອາຍຸ 3 ປີ ມາຈາກບ້ານຕອນຂ້າມ ເມືອງປາກລາຍ ແຂວງໄຊຍະບູລີ. For the next show is seven of elephants are moving onward to the front stage to give a flower to the chairpersons. ຈຳນວນຊ້າງເຈັດໂຕທີ່ພວກທ່ານຈະໄດ້ເຫັນກິດຈະກຳຕໍ່ໄປນີ້ ເປັນຊ້າງທີ່ຄຳຮູ້ອັນປະເສີດນະ ຈະໄປມອບຂອງທີ່ລະນຶກ ກໍຄືສໍ້ດອກໄມ້ໃຫ້ແກ່ທາງທ່ານຜູ້ແທນໃນພິທີນີ້. ດຽວຈັ່ງໃດພວກເຮົາຕິດຕາມຊົມພ້ອມກັນ. 3 ປີນະ. 19 ໂຕ. ຖ້າຫາກວ່າທີມງານຊ້າງຂອງພວກເຮົາພ້ອມແລ້ວ ເອົາເຊີນເລີຍ. ສໍ້ດອກໄມ້ຢູ່ເດີ. ຂໍສຽງຕົບມືເປັນກຽດໃຫ້ແກ່ທາງທີມງານຊ້າງເຈັດຕົວຄຳຮູ້ ທີ່ຈະເດີນທາງເຂົ້າມາສູ່ໜ້າຜາໄຊ ທີ່ຈະມອບດອກໄມ້ໃຫ້ແກ່ທາງທ່ານຜູ້ແທນ. ມີຈຳນວນເບີ 60 ຄືນາງຄຳວົງ ອາຍຸ 7 ປີ ຈາກບ້ານທາດ ເມືອງທົ່ງມີໄຊ ແຂວງໄຊຍະບູລີ, ເບີ 61 ນາງມຸກດາວັນ 6 ປີ, ເບີ 62 ທ້າວພາຍຄຳມິ່ງ 8 ປີ, ເບີ 63 ທ້າວດໍຄູນເມືອງ ອາຍຸ 5 ປີ ແລະ ເບີ 64 ນາງບົວສີ ອາຍຸ 4 ປີ, ເບີ 65 ນາງເອລາວັນ ອາຍຸ 3 ປີ ແລະ ເບີ 66 ກໍຄືທ້າວພາຍບຸນໂຮມ ອາຍຸ 3 ປີ ຈາກແຂວງໄຊຍະບູລີຂອງພວກເຮົາ. ເບິ່ງ ສະລິຍະທ່າທີທີ່ຊ້າງພວກເຮົາຈັບກອດເອົາຊ່ອດອກໄມ້ ກໍເໝືອນໆດຽວກັບຄົນເຮົານີ້ແຫຼະນະ ແລ້ວກໍມີຄວາມຮູ້ສຶກນຶກຄິດ ຜ່ານຈາກການຝຶກແອບນະ. ຖ້າຫາກວ່າການຝຶກແອບຊ້າງໃນຂະບວນນີ້ຍັງບໍ່ທັນຈົບທັນງາມອັນໃດອັນໜຶ່ງກໍດີນະ ແຕ່ລະລາຍການ ຂໍໂທດຂໍອະໄພນຳທາງທ່ານຜູ້ຊົມເຮົາ. ປີໜ້າພວກເຮົາກໍຈະມີການຝຶກແອບໃຫ້ດີໆກວ່ານີ້ອີກ. ປັດຈຸບັນນີ້ໄດ້ແລ້ວສຳລັບຊ່ອດອກໄມ້ເນາະ ປະຈຳຊ້າງແຕ່ລະຕົວ ເຈັດຕົວແລ້ວ ຕຽມຖ້າຈະເຂົ້າມາມອບໃຫ້ແກ່ທາງທ່ານຜູ້ແທນເຮົາຢູ່ໜ້າຜາໄຊ. ເອົາເຊີນ. ນັ້ນ ເຫັນບໍ່? ພາຍຫຼັງຈາກຊ່ອດອກໄມ້ໄດ້ແລ້ວ ກໍຖືວ່າຍໍຍົກຂຶ້ນສູ່ ແລ້ວກໍເດີນທາງເຂົ້າມາ. ຈະຄຳນັບອີກ ນີ້ເປັນຊ້າງຄຳຮູ້ ກ່ອນຈະມອບຕ້ອງໄດ້ຄຳນັບ. ຕົບມືຊົມເຊີຍເປັນກຽດ. ຈັ່ງຊີ້. ແຕ່ວ່າຊິໃຫ້ມັນແບບລັກສະນະທີ່ວ່າຖືກຕ້ອງ ລະອອນຊອຍຄືກັບຄົນເຮົາມອບໃຫ້ກັນນີ້ ກໍຂໍໂທດນຳເນາະ. ແຕ່ວ່າໄດ້ສ່ຳນີ້ຖືວ່າເປັນອັນວ່າທີ່ສຸດຍອດແລ້ວສຳລັບສັດຄຳຮູ້ນະ. ເຈົ້າ ແລະ ສຳລັບຂອງຂວັນຕອບແທນກໍແມ່ນອອຍພູລະທອນເນາະ. And in order ເພິ່ນກໍມີການຂອບໃຈ Elephants will be rewarded by sugar cane in return. ການມອບຊ່ອດອກໄມ້ຂອງຊ້າງຄຳຮູ້ໃຫ້ແກ່ທາງທ່ານຜູ້ແທນ ກໍຖືວ່າໄດ້ສຳເລັດລົງໄປແລ້ວ ລາຍການທີສາມ. ຕໍ່ໄປເປັນລາຍການທີສີ່. ສຳລັບລາຍການທີສີ່ ເປັນທ່າອອກກຳລັງກາຍນະ ເປັນທ່າອອກກຳລັງກາຍທີ່ສຸດນະ. ກິດຈະກຳນີ້ກໍຄືທ່າຢືນແລະຍົກສອງຂາໜ້າ ມີຈຳນວນຊ້າງຢູ່ສີ່ໂຕ. ເອົາ ສຳລັບຜູ້ຊົມເຮົາຢູ່ທາງໜ້າເວທີນີ້ ຖືວ່າແນບໆເຂົ້າມາເກີນໄປແລ້ວນະ ບໍ່ຢາກ